ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ບ່າວຫຼ້າກະຊິໄດ້ພານ້ອງພອນເນາະ ໄປຊື້ເບັດເນາະເຮົາເນາະ. ເອົາສົ່ງເສື້ອມາເບິ່ງດູບັດນີ້ ເອົາແຈກຈ່າຍກັນດູ ແຕ່ລະຄົນລອງໃສ່ເບິ່ງດູ ຫຼັງຈາກໄດ້ແລ້ວເນາະ. ມີຂອງໃຜແດ່? ໂອ້ ເກີບກໍໄດ້ຄົນລະຄູ່ໄດ໋. ນີ້ພີ່ນ້ອງເອີຍ ໃນໃສຂອງແມ່ ເອົາມາໃຫ້ແມ່ແທ້ແມ່ ໃຜຈຳໄດ້ແດ່? ຂອງແມ່ຢູ່ໃສ? ໃນໃສຂອງແມ່? ໂອ້ ຂອງແມ່ບໍ່ນະ? ໃນໃສເຈົ້າເລືອກໃຫ້ພໍ່ແມ່ຫະ? ເອົາສິ້ນສອງຜືນ. ເດ້ ນີ້ແມ່ນແຫຼະ ໂຕນີ້ນີ້. ໄດ້ແລ້ວບໍ່ຂອງເຈົ້າພອນ? ຍັງໂຕໜຶ່ງ ຫາເອົາ. ໂຕນີ້ບໍ່? ໃສ່ເສື້ອເຈົ້າ. ອັນນີ້ບໍ່? ອັນນີ້. ເບິ່ງ ເດ້ ມັນຍັງມີຢູ່ຫັ້ນນະ. ເອົາມາ ຖືກຕ້ອງ. ເອົາ ບາດນີ້ໄປ ເອົາໄປເກັບ ບາດນີ້ເຮົາຊິໄປຊື້ອັນນັ້ນກັນບາດນີ້. ເອົາໄປບາດນີ້ ເອົາໄວ້ໃສ່ໄປບຸນໄປທານເດີ ໃສ່ໃນຍາມຈຳເປັນ ເຮົາໄປໃສ່ເບັດໃສ່ແບບນັ້ນ ເຮົາກໍໃສ່ຊຸດແບບນີ້ໄປເນາະ. ໄປບາດນີ້ ພີ່ນ້ອງ ດຽວບ່າວຫຼ້າຊິພາເພິ່ນໄປຊື້ເບັດກ່ອນເນາະ ຕາມຈຸດປະສົງອັນຂອງນ້ອງເພິ່ນຢາກໄດ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍພານ້ອງພອນເນາະ ມາເບິ່ງອັນເບັດເນາະ. ໄປເລືອກເອົາໄປ ເຂົ້າໄປລູກ. ພີ່ນ້ອງເອີຍ ນີ້ ມີເບັດບໍ່? ເບີຫຍັງ? ເບີ 14 ບໍ່ນີ້? ເຈົ້າຊິເອົາເບີຫຍັງ? ຊິເອົາຈັກກັບແຫຼະ? ກັບເທົ່າໃດບໍ່ນີ້ຮະ? ເບີ 4 20 ພັນ. ເຈົ້າຊິເອົາສອງກັບກໍໄດ້ ເອົາແມ່ ເລືອກເອົາ. ເອົາ 14 ບາດ. ເຈົ້າຊິເອົາຈັກກັບ? ເອົາໜຶ່ງກໍໄດ້ເນາະ ຫຼືຊິເອົາສອງ? ກັບໜຶ່ງຊ້ຳຊິໃສ່. ພີ່ນ້ອງເອີຍ ກໍພາເພິ່ນມາສົ່ງຮອດເຮືອນຮອດຊານແລ້ວເນາະ ແຕ່ວ່າໃນເລື່ອງຂອງໄກ່ບໍ່ມີພີ່ນ້ອງ ໝູກໍບໍ່ມີ ເພິ່ນເຮັດຄັນເບັດພີ່ນ້ອງເອີຍ. ພໍ່ມາມື້ແລງໃຫ້ພໍ່ແຍກຊ່ອຍເດີ ໃຫ້ແຍກເບັດ ແລ້ວເຈົ້າເປັນຄົນເລົາຄັນກໍໄດ້. ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ບ່າວຫຼ້າກະຊິໄດ້ພານ້ອງພອນເນາະ ໄປຊື້ເບັດເນາະເຮົາເນາະ. ເອົາສົ່ງເສື້ອມາເບິ່ງດູບັດນີ້ ເອົາແຈກຈ່າຍກັນດູ ແຕ່ລະຄົນລອງໃສ່ເບິ່ງດູ ຫຼັງຈາກໄດ້ແລ້ວເນາະ. ມີຂອງໃຜແດ່? ໂອ້ ເກີບກໍໄດ້ຄົນລະຄູ່ໄດ໋. ນີ້ພີ່ນ້ອງເອີຍ ໃນໃສຂອງແມ່ ເອົາມາໃຫ້ແມ່ແທ້ແມ່ ໃຜຈຳໄດ້ແດ່? ຂອງແມ່ຢູ່ໃສ? ໃນໃສຂອງແມ່? ໂອ້ ຂອງແມ່ບໍ່ນະ? ໃນໃສເຈົ້າເລືອກໃຫ້ພໍ່ແມ່ຫະ? ເອົາສິ້ນສອງຜືນ. ເດ້ ນີ້ແມ່ນແຫຼະ ໂຕນີ້ນີ້ ເສື້ອສອງໂຕເດີຂອງລາວຫະ. ນີ້ພີ່ນ້ອງເອີຍ ເບິ່ງເດີ ຈຳໄດ້ບໍ່ຂອງໃຜຂອງມັນ? ເລືອກເອົາບາດນີ້ພີ່ນ້ອງເອີຍ ເຈົ້າກໍເອົາໄປເກັບ ເອົາເສື້ອເຈົ້າໄປເກັບ ແລ້ວເຮົາໄປຊື້ເບັດກັນເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ມັນແພງນຳໂຕນີ້ແຫຼະ ສົ່ງເສື້ອກະ ເສື້ອຢີນນີ້ ສົ່ງຢີນນີ້ມັນຖືກຢູ່ໂຕລະ 270,000 280,000 ພີ່ນ້ອງເອີຍເນາະ. ເອົາ ກະຄືວ່າ ໄດ້ແລ້ວບໍ່ຂອງເຈົ້າພອນ? ຍັງໂຕໜຶ່ງ ຫາເອົາ. ໂຕນີ້ບໍ່? ໃສ່ເສື້ອເຈົ້າ. ອັນນີ້ບໍ່? ອັນນີ້. ເບິ່ງ ເດ້ ມັນຍັງມີຢູ່ຫັ້ນນະ. ເອົາມາ ຖືກຕ້ອງ. ເອົາ ບາດນີ້ໄປ ເອົາໄປເກັບ ບາດນີ້ເຮົາຊິໄປຊື້ອັນນັ້ນກັນບາດນີ້. ເອົາໄປບາດນີ້ ເອົາໄວ້ໃສ່ໄປບຸນໄປທານເດີ ໃສ່ໃນຍາມຈຳເປັນ ເຮົາໄປໃສ່ເບັດໃສ່ແບບນັ້ນ ເຮົາກໍໃສ່ຊຸດແບບນີ້ໄປເນາະ. ໄປບາດນີ້ ພີ່ນ້ອງ ດຽວບ່າວຫຼ້າຊິພາເພິ່ນໄປຊື້ເບັດກ່ອນເນາະ ຕາມຈຸດປະສົງອັນຂອງນ້ອງເພິ່ນຢາກໄດ້ ພີ່ນ້ອງເອີຍເນາະ. ພໍໃຫ້ເພິ່ນໄດ້ຫາຢູ່ຫາກິນຕໍ່ໄປ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໃຫ້ເພິ່ນໄປເກັບກ່ອນເສື້ອຜ້າ. ແຕ່ລະຄົນກະ ມັນກະໃຫ້ຄົບຊຸດ ພີ່ນ້ອງເອີຍ ເຂົາກໍບໍ່ເຄີຍໄດ້ ເຮົາກະຊື້ໃຫ້ເພິ່ນແຫຼະເນາະ ສົ່ງເສື້ອ. ຂອງອີ່ຫຼ້ານ້ອຍນີ້ໄດ້ແລ້ວບໍ່? ມີເບິດແລ້ວເນາະ. ອັນນີ້ເວລານຸ່ງແລ້ວພາກັນຊັກແດ່ເດີ ອັນນ່າ ຜົມນີ້ມີເຫົາບໍ່ລູກ? ມີເຫົາບໍ່? ໃຜມີເຫົາແດ່? ເຈົ້າ ເຈົ້າມີເຫົາບໍ່? ຖ້າມີເຫົາແລ້ວກະ ຜູ້ໃຫຍ່ເພິ່ນກະໂທແນະນຳມາຢູ່ໃດ໋ ເພິ່ນວ່າໃຫ້ເອົາກົກອັນນັ້ນເດີ ໃບໝາກຂຽບມາຕຳ ແລ້ວກະໂປະໃສ່ຫົວ ແລ້ວກະອົບໄວ້ ເຫົາຕາຍເບິດໃດ໋ເນາະ. ເອົາ ພີ່ນ້ອງເອີຍ ຖ້ານ້ອງພອນກ່ອນ. ເປັນໃດນ້ອງພອນ? ຄືເຂົ້າສ້ວມດົນແທ້? ໃສ່ສົ້ງບໍ່? ໂອ້ຍ ພີ່ນ້ອງເອີຍ ຊິຫັກແລ້ວນີ້. ໂອ້ ຕົກລົງໄປນີ້ກໍເຈັບເຕີບເດ້ເນາະ. ໂອ້ ໄດ້ເກີບງາມອີກຫຼ້ານ້ອຍນີ້ ພີ່ນ້ອງເອີຍ ຄັກລະບາດນີ້. ອັນນີ້ໃນໃສເກີບແມ່ເດ້ສະ? ເກີບແມ່. ໂອ້ ໂຕນີ້ເນາະ. ໂອ້ ນີ້ເກີບເຈົ້າເດີນີ້. ອັນນີ້ຂອງອັນນ້ອງອັນໄກ່ທອງນີ້. ເອົາ ພີ່ນ້ອງ ນ້ອງພອນກໍອອກມາແລ້ວ. ປະ ໃສ່ເກີບເຈົ້າເດ້. ຊິພາເພິ່ນໄປຊື້ເບັດກ່ອນ ພີ່ນ້ອງເອີຍ. ນີ້ ໄປ ຂຶ້ນລົດ ຂຶ້ນລົດ. ປ້າ ບັນໄດຢ້ານອີ່ຫຼີ ພີ່ນ້ອງເອີຍ ຢ້ານບັນໄດນີ້. ຂຶ້ນລົດເລີຍ. ສະນັ້ນໄປຂຶ້ນລົດຈັກເນາະ ຂ້ອຍຊິໃຫ້ບ່າວແກ້ວເພິ່ນໄປຊື້ເຂົ້າອີກລອບໜຶ່ງ ພີ່ນ້ອງເນາະ. ໄປ ໄປຊື້ ໄປຂຶ້ນລົດນຳຂ້ອຍ. ໄປ. ອ່ະ ໂອເຄ ພີ່ນ້ອງ ພານ້ອງເພິ່ນໄປໃໝ່ອີກລອບໜຶ່ງ ພີ່ນ້ອງເອີຍ. ໄປ ຂຶ້ນລົດນີ້. ເອົາ ພີ່ນ້ອງເອີຍ ດຽວເຮົາຊິພາເພິ່ນໄປເລືອກເອົາເບັດກ່ອນ ພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງເອີຍ ບ່າວຫຼ້າກະພານ້ອງພອນເນາະ ມາເບິ່ງອັນເບັດເນາະ. ໄປເລືອກເອົາໄປ ເຂົ້າໄປລູກ. ພີ່ນ້ອງເອີຍ ນີ້ ມີເບັດບໍ່? ເບີຫຍັງ? ເບີ 14 ບໍ່ນີ້? ເຈົ້າຊິເອົາເບີຫຍັງ? ຊິເອົາຈັກກັບແຫຼະ? ກັບເທົ່າໃດບໍ່ນີ້ຮະ? ເບີ 4 20 ພັນ. ເຈົ້າຊິເອົາສອງກັບກໍໄດ້ ເອົາແມ່ ເລືອກເອົາ. ເອົາ 14 ບາດ. ເຈົ້າຊິເອົາຈັກກັບ? ເອົາອັນໜຶ່ງກໍໄດ້ເນາະ ຫຼືຊິເອົາສອງ? ກັບໜຶ່ງຊ່ຳຊິໃສ່ແລ້ວ. ເບິ່ງ ອັນ ລອງເຂົ້າມາເບິ່ງດູ. ພໍບໍ່ເບັດປາຊ່ຳນີ້? ແມ່ນບໍ່ນີ້? ນີ້ເນາະ ພີ່ນ້ອງ. ນີ້ພີ່ນ້ອງເອີຍ ອັນນີ້ເບີໃຫຍ່ພີ່ນ້ອງເອີຍ ນີ້ເບີໃຫຍ່ເນາະ. ບາດນີ້ເອົາເຊືອກນະ ເຊືອກ ເອົາເຊືອກອັນໂຕໃດ? ເຊືອກຂາວເນາະ. ເຊືອກສັນແຫ. ສັນແຫ ເອົາເບີຫຍັງ? ເອົາເບີໃຫຍ່ບໍ່? 12 ບໍ່? ເອົາມາເບິ່ງດູ ເບີເປັນລັກສະນະໃດ? ເອົາມາເບິ່ງດູ. ນີ້ລະເຊືອກເອັນ ສັນແຫລະເບີ 12 ລະໃຫຍ່. ໂອ້ ເຊືອກຂາວເດ້ສະ ເຊືອກອັນນ່າ ອັນນີ້ເຊືອກເອັນເນາະ. ເອົາເຊືອກນີ້ລົງກໍມີບໍ່? ມີ. ນີ້ໃສ່ ເອົາມາເບິ່ງດູ. ເອົາໄປເບິ່ງເບິ່ງ. ເອົາມາດູແບບ ໄປເບິ່ງເລີຍກໍໄດ້ ແບບສັນແຫ. ອ່ະ ໄປເບິ່ງໄປ ຈະມັກ ເອົາເບີ ເອົາ ສ່ຳໃດ? 12 ໃຫ້ເບິ່ງ. ຊິພາເພິ່ນໄປຕັດໄມ້ອີກພີ່ນ້ອງເອີຍ. ເພິ່ນບໍ່ມີ ຮູ້ສຶກວ່າເພິ່ນບໍ່ມີອັນນ່າ. ນີ້ 12 ເອົາໃນໜຶ່ງ ໃນໜຶ່ງບໍ່? ນີ້ແຫຼະ ເບິ່ງດູ. ນີ້ມັນເປັນຕອນ. ຕອນໜຶ່ງແຫຼະ. ຖືກຕ້ອງແຫຼະ ຕອນໜຶ່ງແຫຼະ. ຈະຕອນໜຶ່ງເລີຍບໍ່? ຕອນເທົ່າໃດນີ້ຮະ? 20 ພັນ. ໄປ ມາຈ່າຍເງິນເຮີ້ຍ. ແລ້ວຊິພາເພິ່ນໄປເອົາໄມ້ມາເຫຼົາຄັນເບັດອີກ ເພິ່ນວ່າບໍ່ມີໄມ້ພີ່ນ້ອງເອີຍເນາະ. ໄດ້ປາຢູ່ບໍ່? ຊິໄດ້ປາຢູ່ບໍ່ແຫຼະເພິ່ນວ່າ. ກະວ່າໄດ້ແມ່ນບໍ່? ຊົວບໍ່ແຫຼະ? ມັນໝານເດີ. ທັງເບິດເທົ່າໃດເນາະ? 40 ພັນ. 40 ພັນເນາະພີ່ນ້ອງເນາະ. ອ່ະ ເວລາກໍຊິມີແບ່ງໃຫ້ນ້ອງເພິ່ນ 40 ພັນກີບພີ່ນ້ອງເອີຍ. 14 21. ດຽວຊິພາເພິ່ນໄປຊື້ໄກ່ນຳແດ່ພີ່ນ້ອງໂຕໜຶ່ງເນາະ. ໂອເຄ ເຫຼືອ 10,000 ພີ່ນ້ອງເອີຍ ດຽວຊິພານ້ອງເພິ່ນໄປຊື້ໄກ່ນຳແດ່. ໄປເບິ່ງໄກ່ນຳເນາະ ເອົາໂຕໜຶ່ງເນາະ ເອົາໄກ່ໂຕໜຶ່ງເນາະ ໄປຕົ້ມກິນເນາະ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ ກະຊິຊື້ໄກ່ໃຫ້ທາງອັນນ້ອງພອນ ພີ່ນ້ອງເອີຍເນາະ ຄອບຄົວຂອງອັນນ້ອງໄກ່ທອງ ພີ່ນ້ອງເອີຍເນາະ. ເວລາຊິຊື້ໄກ່ໄປໃຫ້ເພິ່ນກິນເນາະ ແລ້ວກະຊິໄດ້ພາໄປເອົາໄມ້ໄປບ້ານກ່ອນ ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ເລາະຖາມໄກ່ ພີ່ນ້ອງເອີຍ ມີໄກ່ເປັນໂຕບໍ່? ບໍ່ມີ. ປາດ ພີ່ນ້ອງເອີຍ ຮ້ານໃດກໍບໍ່ມີໄກ່ ຊິເຮັດໃດລະບັດນີ້? ນີ້ ບໍ່ມີໄກ່ ບໍ່ມີໄກ່ເປັນໂຕ ພີ່ນ້ອງເອີຍ ບໍ່ມີເນາະໄກ່ ບໍ່ມີ ພີ່ນ້ອງເອີຍ. ເອົາ ຮ້ານນີ້ກໍບໍ່ມີໄກ່ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ຊິໄດ້ອັນນ່າ ພານ້ອງເພິ່ນໄປເອົາໄມ້ກ່ອນເນາະ. ໄປເລາະຊື້ໄກ່ໃນໃສກໍບໍ່ໄດ້ ພີ່ນ້ອງເອີຍ ໄກ່ເປັນໂຕເນາະ. ຄືຊິບໍ່ໄດ້ກິນໄກ່ແລ້ວບັດນີ້ເນາະ. ຮະ? ເອົາ ໂອເຄ ພີ່ນ້ອງເອີຍ ດຽວເຮົາຊິພານ້ອງເພິ່ນໄປອັນ ໄປເອົາໄມ້ກ່ອນ ເອົາມາເຫຼົາຄັນເບັດ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ຫຼັງຈາກບໍ່ໄດ້ໄກ່ກະ ມື້ໜ້າຈັ່ງວ່າກັນໃໝ່ເນາະ. ເພິ່ນມີໄກ່ກ່ອນເນາະ ຈັ່ງກິນ. ເອົາ ໂອເຄ ພີ່ນ້ອງເອີຍ ໄປຕິດຕາມຕອນຕໍ່ໄປ ພີ່ນ້ອງ. ພີ່ນ້ອງເອີຍ ພໍເດີນທາງມາຮອດອັນບ່ອນວ່າຊິຕັດໄມ້ ວ່າຊິມາຂໍນຳແມ່ນ້ອງແນນນາ ກໍບໍ່ເຫັນເຈົ້າຂອງເພິ່ນ ພີ່ນ້ອງເອີຍ. ແມ່ນ້ອງແນນນາກໍບໍ່ຢູ່ ພີ່ນ້ອງເອີຍເນາະ. ພໍດີເພິ່ນມີໄມ້ໄຜ່ບ້ານເນາະ ເຮົາກໍເລີຍມາເຫັນອັນໄມ້ນີ້ ໄມ້ເສດເພິ່ນຕັດມື້ນັ້ນເນາະ. ເຮົາກໍຊິໄປໃຫ້ນ້ອງເພິ່ນເຫຼົາຄັນເບັດນີ້ ເອົານີ້ເນາະ ເອົານີ້ ໄດ້ສາມປ້ອງເນາະ ເອົາສາມປ້ອງ. ໂອເຄ ວ່າສ່ຳນີ້ກໍຊິໄດ້ຢູ່ປະມານ 40-50 ຫຼັງເນາະ. ດຽວຊິຜ່າໃຫ້ ດຽວຊິສອນຜ່າເດີ. ໄປຊະ ເອົາພ້າໄປຄືນເພິ່ນ ນູ້ ເອົາໂຕນີ້ໄປ. ເອົາ ໂອເຄ ພີ່ນ້ອງເອີຍ ຫຼັງຈາກເຮົາມາກໍບໍ່ເຫັນເຈົ້າຂອງເພິ່ນ ວ່າຊິຂໍໄມ້ນຳເພິ່ນ ບໍ່ເຫັນ ແລ້ວກະຊິມາສົ່ງນ້ອງເພິ່ນກ່ອນ ແລ້ວກະຊິໄປສອນເພິ່ນຕັດເນາະ. ໂອເຄ ພີ່ນ້ອງເອີຍ ໄປພໍ້ກັນຢູ່ເຮືອນເພິ່ນເລີຍເນາະ. ພີ່ນ້ອງເອີຍ ກໍພາເພິ່ນມາສົ່ງຮອດເຮືອນຮອດຊານແລ້ວເນາະ. ແຕ່ວ່າໃນເລື່ອງຂອງໄກ່ບໍ່ມີ ພີ່ນ້ອງເອີຍ ໝູກໍບໍ່ມີ. ເພິ່ນ ເນື້ອນີ້ເພິ່ນຊິຂ້າທຸກໆວັນເສົາເນາະ ເຂດນີ້ ພີ່ນ້ອງເອີຍ ກໍຄືຕອນແລງວັນເສົາ ອັນນ່າ ເພິ່ນຊິຂ້າກາງຄືນ ແລ້ວຕອນເຊົ້າຈຶ່ງໄດ້ຂາຍ ພີ່ນ້ອງເອີຍ. ອັນເລື່ອງເນື້ອໝູເນື້ອໄກ່ເນາະ ໄກ່ນີ້ເພິ່ນເອົາມາແຕ່ສະຫວັນ ພີ່ນ້ອງເອີຍເນາະ ເປັນໄກ່ປະເພດໄກ່ແຊ່ແຂງ ພີ່ນ້ອງ. ຮອດແລ້ວບາດນີ້ ເອົາພ້າມາເຮັດບາດນີ້ ດຽວຊິສອນໃຫ້. ນີ້ພີ່ນ້ອງເອີຍ ຄັນເບັດເກົ່າ ນີ້ເນາະ ຄັນເບັດເກົ່າເຈົ້າຫະ ເຈົ້າເຫຼົາໂຕນີ້ເນາະ. ນີ້ພີ່ນ້ອງເອີຍ ມັນບໍ່ໝັ້ນບາດນີ້ ເພິ່ນເຫຼົາແລ້ວເນາະ ນີ້ຫັກ. ກໍເລີຍໄປຫາໄມ້ດີໆມາໃຫ້ເພິ່ນນີ້ ພີ່ນ້ອງເອີຍ ເພິ່ນເຫຼົາໄວ້ ເພິ່ນດີໃຈ. ມື້ວານນີ້ເພິ່ນວ່າຊິໄດ້ ອັນນ່າ ບໍ່ຫຼາຍຊິຊື້ເບັດໃຫ້ເພິ່ນ ແຕ່ວ່າເພິ່ນຈັກໄປເອົາໄມ້ໃສມາ ພີ່ນ້ອງເອີຍ. ນີ້ເປັນໄມ້ແບບອ່ອນໆນີ້ ພີ່ນ້ອງເອີຍ ຫັກປົວໆ ເພິ່ນກໍເຫຼົາເປັນຢູ່ເດ້ ພີ່ນ້ອງ ນີ້ເຫັນບໍ່? ແຕ່ວ່ານີ້ມັນຜ່ອຍ ອັນນີ້ຫາຖືກປາຄໍ່ມັນກໍດຶງໄປບາດດຽວເລີຍ ອັນນີ້ຫາ ຫັກປົວໆເລີຍ ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນຕັດໄປບາດນີ້ ເດ້ ຕັດຖິ້ມເລີຍໂຕນັ້ນຫາ ເຫັນບໍ່? ນັ້ນ ຂານັ້ນເລີຍ ຂານັ້ນ ນີ້ ຕັດ ຕັດ. ເອົ້າ ສະບາຍດີ ສະບາຍດີລູກ. ອັນນ່າ ນ້ອງໄກ່ທອງ ມາແຕ່ໃສລູກ? ມາແຕ່ຫຼິ້ນ ຫຼິ້ນນຳໃຜ? ຫຼິ້ນນຳກັນ ອັນນ່າ ກັນຍາ. ອໍ ພາກັນໄປຝຶກຮ້ອງເພງບໍ່ລູກ? ຮ້ອງເພງຫຍັງແດ່ໄດ້ ເຈົ້າກໍເບິ່ງ ມາດູ ແນມໜ້າມາພີ້ ຮ້ອງເພງຫຍັງໄດ້ແດ່? ບໍ່ໄດ້ບໍ່? ຢ່າໄປໃກ້ອ້າຍເດີ ພ້າຊິຖືກ ອອກມາ. ກິນເຂົ້າແລ້ວບໍ່ມື້ນີ້? ວ່າຊິຊື້ໄກ່ມາໃຫ້ກະ ອັນນ່າ ໄກ່ເພິ່ນບໍ່ຂາຍເນາະ ເສຍດາຍເນາະ ເອົາໄວ້ມື້ໜ້າເນາະ. ມື້ໜ້າຊິຊື້ມາຝາກພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ກິນກັບເຂົ້າກັບຫຍັງຈ້າມື້ນີ້? ກິນໜໍ່ໄມ້ ແກງໜໍ່ໄມ້. ນັ່ງ ມານັ່ງເວົ້າກັນດີໆພີ້ ນັ່ງລົງ ແກງໜໍ່ໄມ້ເນາະ. ໂດຍ. ເອື້ອຍບໍ່ໄດ້ໄປຫາງູມາໃຫ້ກິນບໍ່ມື້ນີ້? ບໍ່. ແຊບບໍ່ງູນີ້? ລະຫວ່າງເນື້ອງູກັບເນື້ອໄກ່ຊິກິນໂຕໃດ? ເນື້ອໄກ່. ນະ. ໂດຍ. ເນື້ອໄກ່ກັບເນື້ອປາເດ້ ຊະມັນ. ຮະ? ໄກ່ກັບປາ ເຈົ້າຊິກິນໂຕໃດ? ກິນໄກ່ ກິນໄກ່ຄືເກົ່າເນາະ. ຢືນຢັນຊິກິນໄກ່ເນາະ. ໂດຍ. ແຊບບໍ່ໄກ່ນີ້? ແຊບ. ເຄີຍກິນປະຈຳຢູ່ບໍ່? ເຄີຍ. ແຕ່ວ່າໄກ່ເຮົາລ້ຽງເອງນີ້ບໍ່ກິນນະ? ບໍ່. ເອົາມາແຕ່ໃສ? ໃຜເອົາໃຫ້ໄກ່ນະ? ຊື້ທີ່ຕະຫຼາດ. ເຄີຍໄດ້ກິນໄກ່ຢູ່ເນາະ. ໂດຍ. ພີ່ນ້ອງເອີຍ ຄືກິນໃນຕະຫຼາດເພິ່ນວ່າເນາະ. ເອົ້າ ພີ່ນ້ອງ ກະຊິມາເບິ່ງອ້າຍເພິ່ນເຮັດອັນນະ ມາເບິ່ງ ນີ້ ອ້າຍເພິ່ນເຮັດຄັນເບັດ ພີ່ນ້ອງເອີຍ. ພໍ່ມາມື້ແລງໃຫ້ພໍ່ແຍກຊ່ອຍເດີ ໃຫ້ແຍກເບັດ ແລ້ວເຈົ້າເປັນຄົນເລົາຄັນກໍໄດ້. ເຮັດເປັນ ກະບັ້ນເອົາບາດນີ້. ນີ້ ເຈົ້າກໍບັ້ນນີ້ ນີ້ເດີ ອັນນີ້ໄດ້ຫຼັງນີ້ ບັ້ນນີ້ ແລ້ວກໍບັ້ນນີ້ ອັນນີ້ກໍເປັນສາມທ່ອນພໍດີເລີຍ. ດຽວໆ ຊິບັ້ນໃຫ້ ມາ ມາຈັບກ້ອງນີ້ ເອົາ. ໂອ້ ມັນຢາກດອກເນາະ. ໂດຍ. ກຽນດີໆ ນີ້. ເນາະ ງາມບໍ່ແຫຼະ? ງາມ. ນີ້ ເອົາພໍດີເລີຍນີ້ ພໍດີເລີຍ. ໂອ້ ຄັກເຂົ້າທ່າເລີຍນີ້. ກຽນໃຫ້ດີມາ. ແລ້ວບາດນີ້. ໂອ້ ພໍດີສະເໝີກັນໜ້ອຍໜຶ່ງ. ຊິຜ່າໃຫ້ເລີຍເນາະ ຜ່າເປັນປ່ຽງປ່ຽງໃຫ້ເນາະ. ໂດຍ. ໄດ້ເບິດແຫຼະຄັນເບັດເນາະ ດີງາມ. ໄດ້. ຕົວນີ້ຖິ້ມຕົວນີ້ ຕົວນັ້ນບໍ່ດີກໍຖິ້ມເນາະ ມັນຢາກດອກເນາະ. ໂດຍ. ໝົດກິນກໍຖິ້ມ ຕົວນັ້ນບໍ່ດີ. ມາແລ້ວ ນີ້ ມາແລ້ວພີ່ນ້ອງເອີຍ. ນີ້ ເຂົາບອກແສນມາ ມາແລ້ວພີ່ນ້ອງ ເຂົາບອກແສນມາແລ້ວ. ອັນເດ້ ອັນນັ້ນເດ້. ຫຶ? ນີ້ ນີ້ເດີ ນີ້ ໂອ້ ມາແລ້ວພີ່ນ້ອງ. ເອົາ ມັນ ຜ່າໄປຊີ້ເດີ. ເອົາ ບັດນີ້ຊິໃຫ້ເຈົ້າຜ່າເດີ. ເອົາ ພີ່ນ້ອງເອີຍ ຊິໃຫ້ເພິ່ນຜ່າ ຜ່າເປັນປ່ຽງເອົາບັດນີ້. ໂອເຄ ພີ່ນ້ອງເອີຍເນາະ ພຸ້ນ ທາງທີມງານບ່າວແສນມາແລ້ວພຸ້ນພີ່ນ້ອງ. ເອົາ ໂອເຄເດີ ອັນນ່າ ນ້ອງອັນນ່າ ພອນເດີ ໃຫ້ເຈົ້າເຮັດເດີບັດເດີ. ມັນຄ່ຳແລ້ວ ອ້າຍຊິໄປວຽກກ່ອນເດີ ຊິໄປລົງຄລິບຫຍັງກ່ອນພີ່ນ້ອງເອີຍ ໄປຕັດຕໍ່ຄລິບ ລົງຄລິບກ່ອນ ບໍ່ທັນລົງຄລິບເນາະ. ເອົາ ພົບພໍ້ກັນໃໝ່ອີກຄລິບໜ້າເດີ. ເອົາ ຄລິບນີ້ກະ ເວລາກະຊິໄດ້ໄປເຮັດວຽກເຮັດງານກ່ອນພີ່ນ້ອງເອີຍເນາະ. ຊິຂໍຕົວກັບບ້ານກ່ອນເນາະ ໄປພັກຜ່ອນ ແລະ ຕັດຄລິບກ່ອນພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ເອົາ ພໍ້ກັນໃໝ່ ບາຍບາຍ ບາຍບາຍ.